ຂະບວນທີສອງ ຂະບວນກຽນແຫ່ປ້າຍເອກະລັກ ແລະ ແຫຼ່ງທ່ອງທ່ຽວຂອງເມືອງ ໃຊ້ນັກຮຽນຊາຍຈຳນວນສີ່ນ້ອງ. ຂະບວນທີສາມໄດ້ແກ່ ຂະບວນນາງສາວຖືປ້າຍຄຳຂວັນຂອງເມືອງ. ເມືອງທ່າປາງທອງ ປອງດອງຮັກໄຂວ່ ຊົນລະປະທານໃຫຍ່ເຊສາລະລອງ ຮີດຄອງປະເພນີດີງາມ ສືບສານມັດໝີ່ວິຖີຊົນເຜົ່າ ອູ່ເຂົ້າອູ່ປາ ທົ່ງປານຫ້ວຍມື່ນ ເມືອງພື້ນຖານການປະຕິວັດ ທິວທັດງາມຕາ ອ້ອມຮອບດ້ວຍພູຜາ ເລີດລ້ຳທຳມະຊາດ ນ້ຳຕົກຕາດກົງ ພູໂຮງສູງສະຫງ່າ ປ່າໄມ້ໃຫຍ່ມີເມີຍຄຳ ມ່ວນຊື່ນສຽງລຳກະເລີດ. ແລະ ຕິດຕາມມາດ້ວຍຂະບວນທີສີ່ ນາງສາວຈັບປ້າຍຄຳໂຄ່ງທ່ອງທ່ຽວຂອງເມືອງ ນຳໃຊ້ນັກຮຽນຍິງຈຳນວນສາມນ້ອງ ທ່ຽວເມືອງທ່າປາງທອງ ຊົມສອງອ່າງນ້ຳໃຫຍ່ ຊື່ນໃຈກັບທຳມະຊາດຫຼັງພູໂຮງ. ແລະ ຕິດຕາມມາດ້ວຍຂະບວນທີຫ້າ ຂະບວນກ້ອນກຳລັງກຸ່ມບ້ານໂນນຈານ ປະກອບມີນາງສາວຈັບປ້າຍຊື່ກຸ່ມບ້ານ ແລະ ປ້າຍຄຳຂວັນຂອງກຸ່ມ. ກຸ່ມບ້ານໂນນຈານ ເບີກບານຊົນເຜົ່າ ອູ່ເຂົ້ານາປີ ມີທຳມະຊາດງາມຕາ ພູທອກສູງສະຫງ່າ ມີບົດຟ້ອນຊາວນາ ສັກກາລະບູຊາພະອົງຕື້ສັກສິດ. ຂະບວນທີຫົກ ຂະບວນກຸ່ມບ້ານໜອງກັນ ປະກອບມີນາງສາວຈັບປ້າຍຊື່ກຸ່ມບ້ານ ແລະ ປ້າຍຄຳຂວັນຂອງກຸ່ມ ພ້ອມດ້ວຍກ້ອນກຳລັງ ກຸ່ມບ້ານໜອງກັນ ຂະຫຍັນປູກເຂົ້າ ເຂົ້າເບົາຫອມຫວນມ່ວນຊື່ນ ປະເພນີກອງເຂົ້າໃຫຍ່ ນ້ຳໃຈສາມັກຄີ ມັດໝີ່ຜ້າຄາມ ງາມແພຕະໂລ້ ບ້ານນາຫົວຄວາຍ. ແລະ ຕິດຕາມມາດ້ວຍຂະບວນທີເຈັດ ຂະບວນກ້ອນກຳລັງກຸ່ມບ້ານຫ້ວຍມື່ນ ປະກອບມີນາງສາວຈັບປ້າຍຊື່ກຸ່ມບ້ານ ແລະ ປ້າຍຄຳຂວັນຂອງກຸ່ມ ພ້ອມດ້ວຍກ້ອນກຳລັງ ກຸ່ມບ້ານຫ້ວຍມື່ນ ພື້ນຖານການຜະລິດ ວັດເກົ່າແກ່ສີຊົງດີ ປະເພນີບຸນພະເວດ ເຂດການຜະລິດກ້າວໜ້າ ເຮັດນາສອງລະດູ ພູຜາຍຖ້ຳໂລງາມຕາ ອ່າງນ້ຳໃຫຍ່ເຊລະລອງ. ຕິດຕາມມາດ້ວຍຂະບວນທີແປດ ຂະບວນກ້ອນກຳລັງ ກຸ່ມບ້ານພູມະລີ ປະກອບມີນາງສາວຈັບປ້າຍຊື່ກຸ່ມບ້ານ ແລະ ປ້າຍຄຳຂວັນຂອງກຸ່ມ ພ້ອມດ້ວຍກ້ອນກຳລັງ ກຸ່ມບ້ານພູມະລີ ປະເພນີກິນງະ ພູນາງຢະສວຍງາມ ງາມຄາເປ້ຍແກ້ງໄຄ ທຳມະຊາດດົງອາໄຢ ຖ້ຳເຜິ້ງໃຫຍ່ພູມະລີ ມີພື້ນຖານການປະຕິວັດ ນາປາສາດ ກົກເຫງົາມິຂວັນ. ຂະບວນທີເກົ້າ ຂະບວນກ້ອນກຳລັງກຸ່ມບ້ານເຊກື ປະກອບມີນາງສາວຈັບປ້າຍຊື່ກຸ່ມບ້ານ ແລະ ປ້າຍຄຳຂວັນຂອງກຸ່ມ ພ້ອມດ້ວຍກ້ອນກຳລັງ ກຸ່ມບ້ານເຊກື ລືລ້ຳຜາຫຸນ ແລະ ມັດໝີ່ ມີນ້ຳຕົກຕາດທຳມະຊາດ ອາກາດປອດໂປ່ງ ແລະ ເຢັນດີ ມີພູໂຮງ ມີຕຳນານກ່າວຂານລຳກະເລີຍ ມີສັດໃຫຍ່ເມີຍຄຳ ວັດທະນະທຳປະເພນີບຸນລະປືນ. ຕິດຕາມມາດ້ວຍຂະບວນທີ 10 ຂະບວນກ້ອນກຳລັງກຸ່ມບ້ານກະທອງເໜືອ ປະກອບມີນາງສາວຈັບປ້າຍຊື່ກຸ່ມບ້ານ ແລະ ປ້າຍຄຳຂວັນຂອງກຸ່ມ ພ້ອມດ້ວຍກ້ອນກຳລັງ ກຸ່ມກະທອງເໜືອ ມູນເຊື້ອອາດຫານ ດ່ານທາດສັກສິດ ພິທີປະເພນີຊົນເຜົ່າ ເປັນແຫຼ່ງກົກເຫງົາຖິ່ນກຳເນີດເຜົ່າກະຕ່າງ ປ່າຍາງໃຫຍ່ບາກຂຸມຄຳ ທຳມະຊາດດົງສີທວນ. ຂະບວນທີ 11 ຂະບວນກ້ອນກຳລັງກຸ່ມບ້ານເຊປອງ ປະກອບມີນາງສາວຈັບປ້າຍຊື່ກຸ່ມບ້ານ ແລະ ປ້າຍຄຳຂວັນຂອງກຸ່ມ ພ້ອມດ້ວຍກ້ອນກຳລັງ ກຸ່ມບ້ານເຊປອງ ປອງດອງຊົນເຜົ່າ ໂຮມເຕົ້າສາມັກຄີ ປະເພນີບຸນລະປືບ ສືບຕໍ່ຕຳນານ ກ່າວຂານຮ່ອງຮອຍປະຫວັດສາດ ທຳມະຊາດຖ້ຳໂລງ ນ້ຳອອກບໍ່ດົງອາຈຽນ. ແລະ ກະຕິດຕາມມາດ້ວຍຂະບວນທີ 12 ຂະບວນກ້ອນກຳລັງກຸ່ມບ້ານກະທອງໃຕ້ ປະກອບມີນາງສາວຈັບປ້າຍຊື່ກຸ່ມບ້ານ ແລະ ປ້າຍຄຳຂວັນຂອງກຸ່ມ ພ້ອມດ້ວຍກ້ອນກຳລັງ ກຸ່ມບ້ານກະທອງໃຕ້ ແມ່ນ້ຳໃຫຍ່ເຊບັງຫຽງ ມູນເຊື້ອການປູກລ້ຽງ ອຸດົມສົມບູນ ແລະ ມັ່ງຄັ່ງ ມີມົນຂັງສຽງກະລອຍ ອອດຊ້ອຍເຜົ່າບລູກະຕ່າງ ປ່າສັກສິດດົງຂະແຫຍງ ທ່ຽວຊົມແກ້ງສັງໂກ. ຂະບວນທີ 13 ຂະບວນກ້ອນກຳລັງກຸ່ມບ້ານທ່າ ພີ ປະກອບມີນາງສາວຈຳປ້າຍຊື່ກຸ່ມບ້ານ ແລະ ປ້າຍຄຳຂວັນຂອງກຸ່ມ ພ້ອມດ້ວຍກ້ອນກຳລັງ. ກຸ່ມບ້ານທ່າພີ ໂຮມພີ່ໂຮມນ້ອງ ປອງດອງສາມັກຄີ ມີວັດປ່າທ່າຂັນ ກົກເຫງົ້າມິ່ງຂວັນ ມວນປະຊາບ້ານດອນຂາວ ອູ່ເຂົ້ານາປີ ມີແຫຼ່ງທ່ອງທ່ຽວທຳມະຊາດດົງຂວາງ. ເຈົ້າ ມາຮອດນີ້ຂະບວນກ້ອນກຳລັງມວນຊົນຊາວເມືອງທ່າປາງທອງຈຳນວນ 13 ຂະບວນກໍໄດ້ຈົບລົງຢ່າງສວຍງາມ. ຂໍເຊີນຊວນບັນດາທ່ານແຂກທຸກທ່ານຕົບມືຊົມເຊີຍ ເພື່ອເປັນມິ່ງຂວັນ ແລະ ກຳລັງໃຈໃຫ້ແກ່ຂະບວນການກ້ອນກຳລັງ. ຂໍຊົມເຊີຍ. ຂ້າພະເຈົ້າ ບຸນທະວີ ພັນໂນລາດ ຜູ້ດຳເນີນການລາຍການ ເປັນພິທີກອນ ຂໍມອບ